ເປັນອີກໜຶ່ງຊ່ວງເວລາຂອງເມືອງວັງວຽງ, ຫາກວ່າທ່ານເດີນທາງມາຫຼິ້ນມາທ່ຽວໃນໄລຍະນີ້ ກໍຈະເຈີກັບຝົນຟ້າອາກາດປະມານນີ້ເລີຍເນາະ, ຝົນຕົກຕະຫຼອດໄລຍະເວລາເລີຍ. ກໍຄືທີ່ເຮົາຮູ້ກັນດີແລ້ວເນາະວ່າໃນໄລຍະນີ້ເປັນລະດູຝົນຂອງລາວເຮົາ, ຖ້າວ່າເມືອທ່ຽວໃນໄລຍະນີ້ກໍຈະເຈີກັບສະພາບອາກາດປະມານນີ້, ກໍຄືແມ່ນຢູ່ທີ່ເມືອງວັງວຽງເດີເນາະ, ເສັ້ນທາງທີ່ຈະເຂົ້າສູ່ເທດສະບານຕົວເມືອງຂອງວັງວຽງ, ເສັ້ນທາງເລກທີ 13 ເໜືອ, ເສັ້ນທາງແຕ່ເໜືອຈົນຮອດໃຕ້ ແລະ ໃນຈຸດນີ້ເນາະ ກໍຈະມີທາງແຍກຕ່າງຫາກອີກເນາະ, ແຍກທີ່ຈະເຂົ້າໃນຕົວເມືອງ ແລ້ວກໍແຍກທີ່ຈະເສັ້ນທາງເລກທີ 13 ເໜືອ ໂດຍສະເພາະ ໂດຍຫາກວ່າເຮົາຈະເດີນທາງອອກຈາກເມືອງວັງວຽງເນາະ ເຂົ້າສູ່ທາງດ່ວນ, ດຽວຈະພາທຸກທ່ານມາເບິ່ງວ່າແຍກຈຸດໃດ ແລະ ເຂົ້າໃນຈຸດໃດ. ຫາກວ່າທ່ານເດີນທາງມາຈາກນະຄອນຫຼວງວຽງຈັນ ຈະລົງວັງວຽງເຂົ້າດ່ານໃດ ແລະ ລົງດ່ານໃດນັ້ນເອງເນາະ, ກໍຈະມີຈຸດຂຶ້ນ ແລ້ວກໍຈຸດລົງໂດຍສະເພາະເລີຍ. ແຕ່ວ່າສະພາບອາກາດໃນໄລຍະນີ້ ເຖິງວ່າຈະມີຝົນຕົກເນາະ, ແຕ່ວ່າກໍເໝາະແກ່ການທ່ອງທ່ຽວໄດ້ໜ້ອຍໜຶ່ງ, ແຕ່ວ່າກໍຈະຄືທີ່ຂ້າພະເຈົ້າເວົ້າໄປນັ້ນແຫຼະເນາະ ວ່າໃນໄລຍະນີ້ກໍຄືຈະເປັນໄລຍະລະດູຝົນເນາະ, ສະພາບອາກາດກໍຄືຊິມີຝົນຕົກເປັນບາງຊ່ວງ ບາງໄລຍະ ບາງເວລາເນາະ ຂອງທາງລາວເຮົາເລີຍ, ໂດຍສະເພາະກໍຢູ່ຂອງເມືອງວັງວຽງນີ້ເນາະ ກໍແມ່ນຕົກຕະຫຼອດເລີຍແຫຼະທຸກທ່ານເນາະ, ແຕ່ເຊົ້າຈົນຈຳແລງ ກໍຈະມີຊ່ວງອາກາດຢຸດ ແລ້ວກໍຈະຕົກອີກຈັ່ງຊີ້ຫັ້ນນະທຸກທ່ານ. ຮູ້ສຶກວ່າປີນີ້ວັງວຽງຝົນດີເນາະ, ຖ້າວ່າໄດ້ຕົກກໍຕົກຕິດຕໍ່ກັນເປັນເວລາຫຼາຍວັນເລີຍ, ຕົກຕິດໆໆກັນ, ແຕ່ວ່າກໍບໍ່ໄດ້ເຖິງຂັ້ນວ່າຈະມີສະພາບອາກາດນ້ຳຖ້ວມເນາະ, ບໍ່ໄດ້ເຖິງຂັ້ນແບບນັ້ນເລີຍ. ສ່ວນຫຼາຍມັນກໍຈະຕົກແບບໃນລະດັບໜຶ່ງນັ້ນເອງເນາະ, ກໍຊິປະມານ 60% 70% ໃນແຕ່ລະວັນເນາະ ຂອງຝົນຕົກ, ແຕ່ລະກໍຕົກໃນບາງພື້ນທີ່ນຳຕື່ມ. ກໍຄືນີ້ແຫຼະທຸກທ່ານເນາະ, ກໍຝົນລິນປະມານນີ້ເລີຍ, ລິນຄ່ອຍຫາລິນແຮງນັ້ນເອງ. ດຽວອັນນີ້ຈະແມ່ນຢູ່ເສັ້ນທາງເລກທີ 13 ເໜືອເນາະ ທີ່ຈະແຍກເຂົ້າໃນຕົວເມືອງຂອງວັງວຽງ, ເທດສະບານເມືອງ, ຈຸດທີ່ເຮົາຈະເຫັນວ່າເສັ້ນທາງທີ່ເພິ່ນມີການປັບປຸງໃໝ່ ໂດຍສະເພາະກໍແມ່ນຂອບເຂດພື້ນທີ່ຂອງຕົວເມືອງວັງວຽງ. ອັນນີ້ຈະແມ່ນຢູ່ໃນເມືອງວັງວຽງເນາະ, ແຕ່ວ່າບໍ່ໄດ້ຢູ່ຈຸດຂອງຈຸດທີ່ວ່າມີເຮືອນພັກຫຼາຍໆ, ຈຸດທີ່ເປັນບ່ອນຫຼິ້ນບ່ອນທ່ຽວຫັ້ນນະທຸກທ່ານນະ, ກໍຈະແມ່ນອີກຈຸດໜຶ່ງຕ່າງຫາກເລີຍທຸກທ່ານ. ນີ້ກໍແມ່ນສະພາບບັນຍາກາດເນາະ ທາງຮອບນອກນັ້ນເອງ ກໍຊິເປັນປະມານນີ້. ຂອບເຂດແຖວນີ້ຈະແມ່ນເປັນຕະຫຼາດຂອງເມືອງວັງວຽງເດີທຸກທ່ານເນາະ, ທັງສອງຂ້າງທາງເລີຍ. ອອກຈາກຕະຫຼາດເມືອງວັງວຽງໄປ ກໍຈະແມ່ນເຂົ້າສູ່ເທດສະບານ ແລ້ວກໍສະຖານີລົດໄຟກໍແມ່ນຢູ່ນອກພີ້ໃດເນາະ, ຢູ່ນອກຈາກຕົວເມືອງກໍຊິປະມານ 4 ກິໂລແມັດເດີທຸກທ່ານເນາະ, ກໍຈຶ່ງເຂົ້າຮອດໃນຕົວເມືອງ. ຖ້າວ່າເຮົາເດີນທາງມາດ້ວຍລົດໄຟຈັ່ງຊີ້ ລົດໄຟກໍແມ່ນຢູ່ນອກພີ້ເນາະ, ລົດໄຟກໍແມ່ນບໍ່ໄດ້ເຂົ້າຢູ່ໃນຕົວເມືອງເດີ, ຕ້ອງໄດ້ນັ່ງລົດຕ່າງຫາກອີກເນາະ, ນັ່ງລົດເຂົ້າໃນຕົວເມືອງຕ່າງຫາກອີກ. ຖະໜົນຫົນທາງໃນໄລຍະນີ້ເນາະ ບໍ່ວ່າແຕ່ເໜືອຈົນຮອດໃຕ້ເນາະ, ມັນກໍຈະມີເສັ້ນທາງທີ່ດີເນາະ, ເສັ້ນທາງທີ່ໄດ້ຮັບຜົນກະທົບເນາະ ຈາກການເດີນທາງເນາະ, ເສັ້ນທາງເປ່ເພຈັ່ງຊີ້ ມັນກໍຈະມີບາງຊ່ວງ ບາງໄລຍະ ບາງເວລາເນາະ, ຕາມສະພາບເນາະ ຂອງເສັ້ນທາງໃນລາວຫັ້ນແຫຼະເນາະທຸກທ່ານເນາະ. ຄືດັ່ງທີ່ທຸກທ່ານຮູ້ນັ້ນແຫຼະເນາະ, ຈຸດດີກໍດີ ຈຸດທີ່ເປ່ເພກໍມີໄປເນາະ, ຈຸດທີ່ເປັນຂຸມກໍມີເນາະ, ກໍບໍ່ເຖິງຂັ້ນວ່າດີເບິດ ແລ້ວກໍບໍ່ເຖິງຂັ້ນວ່າຂີ້ຮ້າຍເບິດເນາະ. ເສັ້ນທາງມັນກໍຈະມີຈຸດດີ ຂີ້ຮ້າຍ ຈຸດງ່າຍ ຈຸດດີຈັ່ງຊີ້ຫັ້ນນະ ສຳລັບເສັ້ນທາງຢູ່ໃນລາວເຮົາ. ນີ້ກໍຄືສະພາບອາກາດກໍເປັນປະມານນີ້ເລີຍເນາະ. ອັນນີ້ຈະເປັນພາບບັນຍາກາດເນາະ ເສັ້ນທາງເລກທີ 13 ເໜືອ ໃນຂອບເຂດຂອງເມືອງວັງວຽງເດີທຸກທ່ານ. ຖ້າວ່າມາທ່ຽວວັງວຽງນີ້ ໃນໄລຍະນີ້ກໍຖືໄດ້ວ່າມາໄດ້ຢູ່, ແຕ່ກໍຕ້ອງຍອມຮັບກັບສະພາບອາກາດໄດ້ນະທຸກທ່ານ, ກໍຄືຝົນຕົກນັ້ນເອງເນາະ. ສະພາບອາກາດມີຝົນລິນຝົນຕົກໄປ ກໍຈະມີລົດ, ຖ້າວ່າເຮົາເດີນທາງມາດ້ວຍລົດໄຟກໍຈະມີລົດປະຈຳເນາະ, ກໍຈະມີລົດໂດຍສານໂດຍສະເພາະນັ້ນເອງເນາະ, ເພິ່ນພາເຮົາເຂົ້າໃນຕົວເມືອງຈັ່ງຊີ້ຫັ້ນນະ. ສະພາບອາກາດເນາະ ມື້ທີ່ຂ້າພະເຈົ້າມານີ້ກໍຝົນຕົກລິນເດ້ນີ້, ລິນຕັ້ງແຕ່ເຊົ້າເລີຍເນາະ, ຕັ້ງແຕ່ເຊົ້າຈົນຮອດ, ແຕ່ວ່າອອກຈາກເມືອງວັງວຽງໄປເຂົ້າສູ່ນະຄອນຫຼວງວຽງຈັນແລ້ວ ຝົນບໍ່ຄ່ອຍມີເລີຍ. ກໍຄືທີ່ເຮົາຮູ້ກັນແລ້ວເນາະວ່າເມືອງວັງວຽງເປັນເມືອງທີ່ອ້ອມຮອບໄປດ້ວຍສາຍພູເນາະ, ເປັນເມືອງທີ່ຄວາມສວຍງາມທາງທຳມະຊາດກໍຍັງຫຼາຍຈັ່ງຊີ້ຫັ້ນນະ, ມີເຕັມໄປດ້ວຍສາຍພູເຂົາເນາະ, ກໍເລີຍເຮັດໃຫ້ວ່າໄດ້ຮັບຜົນກະທົບໃນເລື່ອງຂອງສະພາບຝົນຕົກຈັ່ງຊີ້, ກໍຄັນວ່າຕົກກໍຕົກຫຼາຍກວ່າບ່ອນອື່ນອີກໄດ໋ເນາະ. ຄືດັ່ງພາບທີ່ທຸກທ່ານເຫັນຢູ່ນີ້ເລີຍນີ້ເນາະ, ເສັ້ນທາງທີ່ມາກໍຈະຍັງເປັນທາງເດີມຢູ່ເນາະ, ທາງເສັ້ນທາງຢາງ ເສັ້ນທາງທີ່ໃຊ້ມາຫຼາຍປີແລ້ວແຫຼະເນາະ. ແຕ່ວ່າເຮົາອອກມາຈາກອັນສີ່ແຍກ ໄຟແດງສີເກີດເນາະ ມາຫາເມືອງໂພນໂຮງຫັ້ນ ມັນກໍເປັນເສັ້ນທາງໃໝ່. ນີ້ຈະແມ່ນຈຸດແຍກເດ້ທຸກທ່ານ. ຖ້າວ່າລ້ຽວທາງກຳອັນຊ້າຍ ກໍແມ່ນໃຊ້ເສັ້ນທາງເລກທີ 13 ເລີຍເນາະ ໄປຈົນຮອດເມືອງໂພນໂຮງ ອອກໃສ່ນະຄອນຫຼວງວຽງຈັນ. ຖ້າອັນນີ້ແມ່ນລ້ຽວເຂົ້າມາໃນຕົວເມືອງ ກໍຊິເປັນປະມານນີ້ ຈຸດແຍກເນາະ ເຂົ້າໃນຕົວເມືອງ. ໃນຕົວເມືອງກໍແມ່ນເປັນເສັ້ນທາງທີ່ເພິ່ນໄດ້ປັບປຸງໃໝ່ເນາະ ເປັນເສັ້ນທາງທີ່ໄດ້ຮັບການແກ້ໄຂໃໝ່ເນາະ. ຖືວ່າກໍສົມກັບໃນເປັນເມືອງຂອງທ່ອງທ່ຽວເດ້ເນາະ. ຖ້າເຮົາເບິ່ງພາບໂດຍລວມແລ້ວ ແບບນີ້ມັນກໍຄືຈຶ່ງມີຄວາມສວຍງາມ ແລ້ວກໍເໝາະສົມກັບຄືວ່າເປັນເມືອງຂອງເມືອງທ່ອງທ່ຽວຈັ່ງຊີ້ຫັ້ນນະ. ທຸກເສັ້ນທາງເລີຍເດີທຸກທ່ານເນາະ ໃນຕົວເມືອງຂອງວັງວຽງນີ້ແມ່ນເພິ່ນປັບປຸງໃໝ່ເນາະ ກໍຄືແກ້ໄຂໃໝ່ ຈາກທາງເດີມປະມານ 3 ປີທີ່ແລ້ວນີ້ ຫຼືວ່າ 2 ປີທີ່ແລ້ວນີ້ ເຮົາກໍຈະເຫັນວ່າເປັນເສັ້ນທາງທີ່ບໍ່ມີຟຸດບາດ ບໍ່ມີ ຟຸດບາດຫັ້ນມັນມີເນາະ ແຕ່ວ່າມັນກໍຈະມີ ເອີ້ນວ່າເປັນແບບເກົ່າຫັ້ນເນາະ ບໍ່ແມ່ນວ່າບໍ່ມີເດ້ເນາະ. ມັນມີຢູ່ ແຕ່ມັນເປັນແບບເກົ່າ ແລ້ວປັດຈຸບັນນີ້ເພິ່ນມີການປັບປຸງໃໝ່ ຍົກຟຸດບາດຂຶ້ນເນາະ ໃຫ້ເຫັນໄດ້ຊັດເຈນ ແລ້ວໃຫ້ກັບນັກທ່ອງທ່ຽວໄດ້ຍ່າງໄດ້ ແລ້ວກໍຈຸດເພິ່ນກໍຈະນຳໃສ່ເປັນແທ່ງເຫຼັກ ຄ້າຍກັບຢູ່ນະຄອນຫຼວງວຽງຈັນຫັ້ນນະ ບໍ່ໃຫ້ຈອດລົດຢຽບຟຸດບາດເນາະ ໃຫ້ຟຸດບາດສະເພາະເປັນທາງຄົນຍ່າງຈັ່ງຊີ້ຫັ້ນນະ. ມັນກໍມີການປູໜ້າທາງໃໝ່ ແຕ້ມເສັ້ນໃໝ່ຈັ່ງຊີ້ນະ ເປັນໂຄງການເນາະ ຂອງທາງພາກລັດເນາະ ທີ່ຍົກສູງລະດັບເມືອງທ່ອງທ່ຽວ ໃຫ້ເປັນເມືອງສະອາດ ໃຫ້ເປັນເມືອງໜ້າທ່ຽວ ໃຫ້ເສັ້ນທາງທີ່ມີຄວາມສວຍງາມ ແລ້ວກະຄວາມສະດວກສະບາຍ. ແລະ ໃນອະນາຄົດເນາະ ຢູ່ທີ່ເມືອງວັງວຽງ ເພິ່ນຈະມີການສ້າງເປັນ ເອີ້ນວ່າວັງວຽງເຊັນໂທພລາຊາເນາະ ກໍຄືຢູ່ທີ່ອັນສະໜາມບິນເກົ່າ ຂອບເຂດຂອງສະໜາມບິນເກົ່າເລີຍເນາະ ເພິ່ນຈະສ້າງໃສ່ເປັນວັງວຽງເຊັນໂທພລາຊາເນາະ. ໃນເມື່ອຕົ້ນເດືອນ ຫຼືວ່າກາງເດືອນທີ່ຜ່ານມານີ້ເອງເນາະ ເພິ່ນກໍເປີດໂຄງການຂອງເພິ່ນໄປແລ້ວເນາະ. ອັນນີ້ຈະແມ່ນເປັນຕະຫຼາດກາງຄືນຂອງເມືອງວັງວຽງເດີນະ. ໃນໄລຍະນີ້ກໍຈະເຫັນມີຢູ່ເນາະ ນັກທ່ອງທ່ຽວທີ່ເຂົ້າມາທ່ຽວກໍຈະບໍ່ຫຼາຍເດີ ກໍຈະມີແບບ ມີມາແດ່ ກະຕາມສະພາບນັ້ນແຫຼະທຸກທ່ານເນາະ. ດິນຟ້າອາກາດກໍຈະ ໃນໄລຍະນີ້ ເຖິງໃນໄລຍະນີ້ຫັ້ນວ່າທ່ຽວໃນລາວເຮົານີ້ເນາະ ນັກທ່ອງທ່ຽວທີ່ເຂົ້າມາທ່ຽວຫຼາຍ ກໍຄືເພິ່ນຈະຮິດກັນໄປທາງລາວໃຕ້ເດີທຸກທ່ານເດີ. ເໝາະແກ່ການທ່ອງທ່ຽວໃນລະດູນີ້ກໍຄືທ່ຽວລາວໃຕ້. ຜູ້ໃດມັກທ່ຽວທຳມະຊາດ ມັກຜະຈົນໄພ ທ່ຽວນ້ຳຕົກຕາດທີ່ສວຍງາມເນາະ ລາວໃຕ້ເນາະ ເມືອງປາກເຊ ແຂວງຈຳປາສັກ ນະຄອນປາກເຊ ເມືອງປາກຊ່ອງ ໄປແຖວນັ້ນ ຕາດໃຫຍ່ໆ ມີຕາດງາມໆເລີຍເດ້ເນາະ ທ່ານໄປທ່ຽວທາງນັ້ນເດີ. ຖ້າວ່າທ່ານໃດທີ່ຢາກຈະທ່ຽວແບບໃຫ້ມັນເຂົ້າກັບໃນຊ່ວງລະດູຈັ່ງຊີ້ເນາະ ມາເມືອງວຽງໄດ້ກັນເນາະ. ວັງວຽງກໍຈະມີນ້ຳຕົກຕາດໜຶ່ງ ກໍຄືມີນ້ຳຕົກຕາດແກ້ງຍຸ້ຍເນາະ. ກະອອກຈາກຕົວເມືອງນີ້ໄປກະບໍ່ໄກເດີ ກະເສັ້ນທາງເລກທີ 13 ເໜືອເລີຍເນາະທຸກທ່ານເນາະ. ດຽວວິດີໂອໜ້າຈະພາທຸກທ່ານໄປທົວ ຫຼືວ່າໄປທ່ຽວໄປເບິ່ງນ້ຳຕົກຕາດໜຶ່ງແຫ່ງເນາະ ຢູ່ໃນເມືອງວັງວຽງ ກໍຄືຕາດແກ້ງຍຸ້ຍນັ້ນເອງເນາະ. ອັນນີ້ກໍແມ່ນເປັນເສັ້ນທາງທີ່ຈະອອກໄປໃສ່ເສັ້ນທາງດ່ວນເດີທຸກທ່ານ. ກໍຊິເປັນປະມານນີ້ເນາະ ເລີຍໆມາເນາະ ກໍຂີ່ຊື່ມາເລີຍເນາະ ຂັບມາຕາມເສັ້ນທາງນີ້ເລີຍໆ. ສອງຂ້າງທາງກໍຈະເຫັນບ້ານເຮືອນເນາະ ຂອງປະຊາຊົນ ເຮືອນພັກ ອາຄານອີ່ຫຍັງຕ່າງໆ ກໍຊິເປັນປະມານນີ້. ຈຸດແຍກສາມແຍກ ແຕ່ວ່າເສັ້ນທາງມັນກໍຈະເປັນເສັ້ນທາງສອງເລນ ແຕ່ວ່າຫຼີກກັນເນາະ ມັນກໍບໍ່ໄດ້ກວ້າງຫຼາຍຊີ້ນະ ແຕ່ວ່າເຮົາກໍຍັງໃຫ້ເຫັນຢູ່ເນາະ ກ່ຽວກັບການຈອດລົດຫຍັງໄປປະມານນີ້ເນາະ. ກໍຕ້ອງໄດ້ແບບສະໄຕຂອງເມືອງວັງວຽງເນາະ ກໍໄດ້ຫຼີກກັນເອົາເດີ ສະໄຕຂອງເມືອງວັງວຽງ ຫຼົບຫຼີກກັນເນາະ ໃນການເດີນທາງຈັ່ງຊີ້ຫັ້ນນະ. ຂັບລົດມາເລື້ອຍໆເນາະ ຕາມເສັ້ນທາງຢາງເຮົາເລີຍເນາະ ຕາມລຽບມາເລີຍ ເຮົາກໍຈະມາເຈີດ່ານທາງເຂົ້າຂອງທາງດ່ວນເນາະ ກໍຈະມີ ETC ເນາະ ແບບຈ່າຍ ແລ້ວກໍແບບເຮົາກົດບັດເອົາຈັ່ງຊີ້ນະທຸກທ່ານເນາະ. ອັນນີ້ຂ້າພະເຈົ້າບໍ່ໄດ້ມີບັດ ETC ເນາະ ມາແຕ່ລະເທື່ອກໍຕ້ອງໄດ້ມາກົດເອົາ. ສຳລັບລາຄາເນາະ ປັດຈຸບັນນີ້ຈາກນະຄອນຫຼວງວຽງຈັນຫາວັງວຽງ ສຳລັບເປັນປະເພດລົດປະເພດທີໜຶ່ງເນາະ ລົດເກັງ ກໍຈະແມ່ນລາຄາ 149,000 ກີບເນາະ. ລົດຈິບ ລົດກະບະຈັ່ງຊີ້ກໍຈະແຕກຕ່າງກັນເນາະ ແລ້ວກໍແຕ່ລະສະຖານີມັນກໍຈະລາຄາບໍ່ຄືກັນເດີ້. ແຕ່ອັນນີ້ຂ້າພະເຈົ້າອອກຈາກວັງວຽງເນາະ ມາຫານະຄອນຫຼວງວຽງຈັນ ກໍຈະແມ່ນໃນລາຄານັ້ນເອງເນາະທຸກທ່ານ. ກໍຊິເປັນປະມານນີ້. ເຮົາກໍຈະເຂົ້າທາງດ່ວນແລ່ນຊື່ເລີຍໜ້ອຍໜຶ່ງ. ບໍ່ຢາກມາທາງດ່ວນ ມາເສັ້ນທາງເລກ 43 ເໜືອກໍໄດ້ເນາະ ແລ້ວແຕ່ຄວາມສະດວກ. ແຕ່ຂ້າພະເຈົ້າວ່າ ດ້ວຍໄລຍະທາງ ແລ້ວກະດ້ວຍຄວາມເໝາະສົມເນາະ ແລະ ແລ້ວກະດ້ວຍລາຄານີ້ ມັນກະຈະຮູ້ສຶກວ່າກະໂອເຄເນາະ ກັບໃນການເດີນທາງຈັ່ງຊີ້ນະ ມັນຊື່ວ່າຊັ້ນຊະ. ແລ້ວກະເຊບໃນເລື່ອງຂອງເວລາ ກະໃຊ້ເວລາຢູ່ປະມານ ສຳລັບຂ້າພະເຈົ້ານີ້ແລ່ນເນາະ ກະຊິຢູ່ 100 ກິໂລແມັດຕໍ່ຊົ່ວໂມງເນາະ ກະໃຊ້ເວລາຢູ່ 1 ຊົ່ວໂມງ 40 ປາຍນາທີເນາະ ສຳລັບຂ້າພະເຈົ້າເດ້. ກະຮອດນະຄອນຫຼວງວຽງຈັນເນາະ ດ້ວຍໄລຍະທາງ 130 ປາຍແມັດ 130 ປາຍກິໂລແມັດເນາະ ບໍ່ແມ່ນ 130 ປາຍແມັດ ໃຊ້ເວລາ 1 ຊົ່ວໂມງ 40 ປາຍນາທີ ໜ້ອຍໜຶ່ງເນາະ ສຳລັບຂ້າພະເຈົ້າເດ້ ໃນການຂັບລົດ ໃຊ້ຄວາມໄວຄົງທີ່ເນາະ 100 ກິໂລແມັດຕໍ່ຊົ່ວໂມງໃນການເດີນທາງ. ນີ້ກໍຊິປະມານນີ້ເນາະທຸກທ່ານ. ອອກມາແລ້ວກໍຈະໄດ້ເຫັນສາຍພູ ມັນກໍຈະມີອີກຈຸດໜຶ່ງເນາະ ສຳລັບອັນຂອງເສັ້ນທາງ ເສັ້ນຂອງເມືອງອັນວັງວຽງນີ້ຫັ້ນນະ ທາງດ່ວນນີ້ເນາະ ມັນກໍຈະເຫັນເປັນຈຸດພູຕັດເນາະ ແຕ່ກ່ອນມັນກໍຈະເປັນພູໜ່ວຍດຽວ ແລ້ວເນື່ອງວ່າເຮັດທາງດ່ວນເນາະ ເຂົາເຈົ້າກໍເລີຍຕັດພູນັ້ນອອກເປັນສອງໜ່ວຍພູເລີຍ. ປັດຈຸບັນນີ້ເຮັດເສັ້ນທາງຕັດຜ່ານໜ່ວຍພູນັ້ນໄປເລີຍເນາະ.